ພິທີສົມໂພດພະພຸດທະຮູບ ພະອໍລະຫັນທັງສາມອົງ ຄືພະອຸປະຄຸດ, ພະສີວະລີ ແລະ ພະສັງຂະຈາຍ ຕິດພັນກັບງານບຸນປະຈຳປີ ຄືບຸນກອງກາເຟ ທີ່ວັດໜອງຈຳປານາລາມ ບ້ານໜອງຕົມ ເມືອງເລົ່າງາມ ແຂວງສາລະວັນ ໂດຍການເຂົ້າຮ່ວມເປັນສິລິມົງຄຸນໃນງານບຸນ ພາຍໃນມີພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ ປະທານອົງການພຸດທະສາສະໜາສຳພັນລາວ ແຂວງສາລະວັນ, ພະອາຈານພອນສະຫວັນ ທອງມະນີນິນ ຮັກສາການປະທານອົງການພຸດທະສາສະໜາສຳພັນລາວ ເມືອງເລົ່າງາມ ພ້ອມດ້ວຍພະສົງສາມະເນນທີ່ນິມົນມາຈາກວັດແຫ່ງຕ່າງໆ ພາຍໃນແຂວງ ແລະ ເມືອງ. ພາຍນອກມີອົງການຈັດຕັ້ງບ້ານທຸກຂະແໜງການ ພ້ອມດ້ວຍມວນຊົນຊາວພຸດເຂົ້າຮ່ວມເປັນເຈົ້າພາບເຈົ້າສັດທາຢ່າງຫຼວງຫຼາຍ ແລະ ຄຶກຄື້ນ. ພະອາຈານຍາບຸນ ແສນຄຳ ເຈົ້າອະທິການວັດໜອງຈຳປານາລາມ ບ້ານໜອງຕົມ ເມືອງເລົ່າງາມ ເຊິ່ງແມ່ນເຈົ້າພາບເຈົ້າສັດທາຫຼັກໃນງານບຸນ ທັງເປັນຜູ້ລິເລີ່ມ ແລະ ນຳພາສ້າງພະພຸດທະຮູບ ຄືພະອໍລະຫັນທັງສາມອົງ ໄດ້ໃຫ້ຮູ້ວ່າ ຈຸດປະສົງໃນການສ້າງພະພຸດທະຮູບຂຶ້ນມານີ້ ກໍເພື່ອປະດິດສະຖານໄວ້ໃນທາງພຸດທະສາສະໜາ ເພື່ອໃຫ້ຊາວພຸດໄດ້ພ້ອມກັນກາບໄຫວ້ສັກກາລະບູຊາ ໃຫ້ມີຄວາມສັກສິດ ແລະ ເປັນມິດໝາຍທີ່ດີໃຫ້ກັບພວກຕົນຍາດໂຍມ ໃນການສືບທອດວັດທະນະທຳອັນດີງາມຂອງຊາດ ກໍຄືຂອງທ້ອງຖິ່ນ ໃຫ້ມີຄວາມຍືນຍົງຕະຫຼອດໄປ. ອາດຕະມາພາບ ຫຼືວ່າໃນນາມຂ້ານ້ອຍເອງ ຍາຄູບຸນ ນາມສະກຸນແສນຄຳ ທີ່ວ່າໄດ້ຈັດງານບຸນທີ່ຢູ່ວັດໜອງຈຳປາວັດນາລາມ ບ້ານໜອງຕົມ ເມືອງເລົ່າງາມ ແຂວງສາລະວັນ. ຈຸດປະສົງຈັດງານພຸດທາພິເສກສົມໂພດພະພຸດທະຮູບ ພະອໍລະຫັນທັງສາມ ມີພະອຸປະຄຸດ ແລະ ພະສີວະລີ ພະສັງຂະຈາຍ ເນື່ອງກັບງານບຸນປະຈຳປີ ຄືງານບຸນກອງກາເຟ ເພື່ອຫາລາຍໄດ້ສ້າງປະຕູໂຂງທີ່ວ່າຍັງບໍ່ທັນສຳເລັດ. ເພາະສະນັ້ນຈຶ່ງວ່າຂໍນ້ອມໄຫວ້ຄຸນຄູບາອາຈານທີ່ມາຮ່ວມ ແຂກທັງໄກໄທຕ່າງບ້ານ ທີ່ວ່າຢາກມາເຂົ້າຮ່ວມເປັນເຈົ້າພາບເຈົ້າສັດທາ ກໍຂໍເຊື້ອເຊີນຈະເລີນພອນເດີ. ອາດຕະມາພາບ ຫຼືວ່າທາງຍາກໍຂໍເຜີຍແຜ່ແຂກທັງໄກໄທຕ່າງບ້ານ ສັດທາຍາດໂຍມທີ່ໄດ້ເຫັນຄລິບອາດຕະມາພາບ ຫຼືວ່າຄລິບຂ້ານ້ອຍ ກໍຂໍແຜ່ຜາຍຢາຍກວ້າງໄປຫາສັດທາຍາດໂຍມແດ່ເດີ. ສາທຸ. ທ່ານ ໄພຮອນ ແກ້ວຄຸນເຮືອນ ນາຍບ້ານບ້ານໜອງຕົມ ໄດ້ໃຫ້ຮູ້ຕື່ມອີກວ່າ ຜ່ານມາບ້ານໜອງຕົມແມ່ນເຄີຍຈັດງານບຸນປະເພນີ ຄືບຸນກອງກາເຟ ເຊິ່ງໄດ້ຈັດຂຶ້ນໃນລະຫວ່າງເດືອນ 3 ຫາເດືອນ 4 ລາວຂອງທຸກໆປີ ແລະ ງານບຸນບັ້ງໄຟ ແມ່ນໄດ້ຈັດຂຶ້ນໃນລະຫວ່າງເດືອນ 5 ຫາເດືອນ 6 ລາວ. ສຳລັບການຈັດງານບຸນສົມໂພດພະພຸດທະຮູບໃນຄັ້ງນີ້ ທາງອົງການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນ ແມ່ນໄດ້ພ້ອມພຽງ ແລະ ມີຄວາມສາມັກຄີກັນເປັນຈິດໜຶ່ງໃຈດຽວ ປະກອບສ່ວນຊ່ວຍເຫຼືອຕາມທ່າແຮງ ເປັນຕົ້ນໄດ້ຈັດກຳລັງຊາວໜຸ່ມແມ່ຍິງເຂົ້າຊ່ວຍວຽກງານດ້ານຕ່າງໆຂອງບ້ານ, ຈັດສັນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ປ້ອງກັນເວນຍາມ ເພື່ອຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນງານບຸນ. ນອກນັ້ນກໍມີຫຼາຍພາກສ່ວນໄດ້ປະກອບສ່ວນຊ່ວຍເຫຼືອເຂົ້າໃນງານບຸນ ກໍຄືການປະກອບສ່ວນເຂົ້າໃນການສ້າງສາວັດວາອາລາມໃນໄລຍະຜ່ານມາ ກໍຄືໃນປັດຈຸບັນ. ດັ່ງນັ້ນຈຶ່ງເຮັດໃຫ້ວັດໜອງຈຳປານາລາມ ບ້ານໜອງຕົມ ໄດ້ມີການພັດທະນາດີຂຶ້ນເປັນເລື້ອຍໆ. ດັ່ງນັ້ນຈຶ່ງຂໍເຊີນຊວນມາຍັງອອກຕົນຍາດໂຍມຊາວພຸດທະສາສະນິກະຊົນທັງຫຼາຍ ຈົ່ງຮ່ວມກັນເປັນເຈົ້າພາບເຈົ້າສັດທາໃນການສ້າງສາວັດວາອາລາມດ້ວຍ. ຂໍຂອບໃຈທຸກພາກສ່ວນຂອງບ້ານເນາະ ບໍ່ວ່າຊິເປັນທາງສະຫະພັນເນາະ ທີ່ເຮົາໄດ້ແບ່ງວຽກງານ ຄວາມຮັບຜິດຊອບທີ່ວ່າໃນກະກຽມໃນງານສົມໂພດພະໃນຄັ້ງນີ້ ຊາວໜຸ່ມ ອ້າຍນ້ອງ ປກສ ປກຊ ຈັດສັນລະບຽບຕ່າງໆ ຄວາມສະຫງົບຮຽບຮ້ອຍຂອງບ້ານ ການແມ່ຄ້າຊາວຂາຍທີ່ວ່າແຂກທັງໄກໄທທັງອື່ນ ເພິ່ນມາຮອດມາຮ່ວມບຸນສິນກິນທານນຳພວກເຮົານີ້ເນາະ ໃຫ້ຈັດສັນເປັນລະບຽບເນາະ ທີ່ວ່າການຂາຍເຄື່ອງຕາມແຄມທາງ ເພື່ອໃຫ້ມີຄວາມປອດໄພທາງໂທລະໂຄ່ງເນາະ ໃຫ້ພໍ່ແມ່ປະຊາຊົນມີຄວາມລະມັດລະວັງທາງອັກຄີໄພພ້ອມເນາະ ຫຼັງຈາກວ່າມາສົມໂພດພະເນາະ ຢາກໃຫ້ເບິ່ງເຮືອນເບິ່ງຊານ ແລະ ພື້ນໄຟ ໃຫ້ມັດໃຫ້ມ້ຽນເປັນທີ່ລະບຽບຮຽບຮ້ອຍເນາະ. ແລ້ວກໍຂອບໃຈມາຍັງທາງການນຳພາກລັດເນາະ ທີ່ວ່າເພິ່ນໃຫ້ອຳນວຍຄວາມສະດວກຕ່າງໆ ກ່ຽວແກ່ກັບງານບຸນສົມໂພດພະ ຫຼືວ່າບຸນປະຈຳປີຂອງພວກເຮົາ. ສຳລັບຈຸດປະສົງໃນການຈັດງານບຸນໃນຄັ້ງນີ້ ກໍເພື່ອເປັນການສົມທົບທຶນຫາລາຍໄດ້ ເພື່ອສືບຕໍ່ສ້າງປະຕູໂຂງວັດທີ່ຍັງບໍ່ທັນສຳເລັດ. ສ່ວນກິດຈະກຳໃນງານບຸນມີຄື ຕັ້ງກອງບຸນເພື່ອອຸທິດສ່ວນບຸນສ່ວນກຸສົນໃຫ້ຜູ້ມີພະຄຸນ ກໍຄືຍາດຕິພີ່ນ້ອງທີ່ລ່ວງລັບໄປ, ປ້ອນບືພະ, ຮັບວັດຖຸປັດໄຈຈາກອອກຕົນຍາດໂຍມ, ສ່ຽງຊີຕໍ່ຍອດ. ຕອນແລງກໍໄດ້ເຂົ້າສູ່ພິທີທາງສາສະໜາຄື ຫົ່ມຂາວ, ບວດຂາວ, ໄຫວ້ພະຮັບສິນ, ຖວາຍພະພຸດທະຮູບ, ສູດປະລິດຕະມົງຄຸນ, ຮັບຟັງການໃຫ້ເທດສະໜາທຳຈາກພະອາຈານໃນເລື່ອງຫຼັກພະທຳຄຳສອນຂອງພະພຸດທະເຈົ້າທີ່ສັ່ງສອນໄວ້ ເພື່ອເປັນຄະຕິສອນໃຈໃຫ້ກັບຊາວພຸດໄດ້ສືບທອດຕະຫຼອດໄປ. ຈາກນັ້ນກໍໄດ້ເຂົ້າສູ່ພິທີໄຕ້ທຽນໄຊ ແລະ ສົມໂພດພະພຸດທະຮູບຕະຫຼອດແຈ້ງ ແລະ ໃນມື້ຕໍ່ມາກໍໄດ້ມີພິທີຕັກບາດຖວາຍທານແດ່ພະສົງສາມະເນນ ສະເຫຼີມສະຫຼອງງານບຸນປະຈຳປີ ຄືບຸນກອງກາເຟ. ຕອນຄ່ຳຄືນກໍໄດ້ມີການກົບງານຕາມຮີດຄອງປະເພນີ ດ້ວຍວົງດົນຕີ ແລະ ຮັບຊົມໝໍລຳເລື່ອງຕະຫຼອດແຈ້ງ.